ດີຍາມເຊົ້າທຸກຄົນເອີຍ ຈາກສະໜາມບິນສາກົນວັດໄຕ ນີ້ອອກໄປແລ້ວ ບັດນີ້ເຮົາມາສົ່ງແຂກ. ທັກທາຍທຸກທ່ານຍາມເຊົ້າເນາະ ມື້ນີ້ເປັນເຊົ້າຂອງວັນທີ 4 ເດີທຸກຄົນ. ໂອ້ ຕຶກອາຄານຢູ່ນີ້ນີ້ ເຂົາເຈົ້າເຮັດແລ້ວຫຼາຍແລ້ວເດ້ ຕຶກອາຄານຂອງຕຳຫຼວດເຮັດໃໝ່ຫຼາຍຊັ້ນຢູ່ນີ້ ແລ້ວຫຼາຍແລ້ວ. ເຢັນໆ ທຸກຄົນ ຍາມເຊົ້ານະຄອນຫຼວງວຽງຈັນເຮົາ ເຢັນໆ. ນີ້ເພິ່ນກຽມ ກະກຽມຕ້ອນຮັບກອງປະຊຸມ. ໂອ້ ຜູ້ສາວນີ້ມາຢູ່ນີ້ຫຼາຍ. ກອງປະຊຸມອັນນ່າ ກຸ່ມຄະນະພັກຂອງພັກປະຊາຊົນປະຕິວັດລາວເນາະ ກອງປະຊຸມໃຫຍ່ທຸກຄົນ. ເພິ່ນຈະຕິດປ້າຍໃສ່ຫຼາຍບ່ອນຢູ່ ທາງໜ້າເຮົານີ້ເພິ່ນຈະໃສ່ເດ້ ເຫັນບໍ່? ເປັນການຕ້ອນຮັບນະ ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າໝັ້ນຍືນ. ຫຼາຍຈຸດຫຼາຍບ່ອນໃນນະຄອນຫຼວງວຽງຈັນເນາະ ເພິ່ນໃສ່ທຸງພັກ ທຸງນະ ຊາດ ແລ້ວກະໃສ່ຄຳຂວັນເນາະ ເພື່ອເປັນການຕ້ອນຮັບກອງປະຊຸມ ປະດັບປະດາໃນຕົວເມືອງນະຄອນຫຼວງວຽງຈັນເຮົາ ຫຼາຍຈຸດຫຼາຍບ່ອນຢູ່ ສ້ອມແຊມແບບ ທຸງນີ້ມັນກະຕິດມາຕັ້ງແຕ່ຊ່ວງທີ່ ອັນນ່າ ສະເຫຼີມສະຫຼອງວັນຊາດ 50 ປີເນາະ ຄົບຮອບ 50 ປີ ແລ້ວກະຕໍ່ມາຕໍ່ວັນເກີດທ່ານໄກສອນ ພົມວິຫານ ຕໍ່ມາສອງສາມງານຕໍ່ດຽວເລີຍ. ໂອ້ ຖືວ່າຫຼາຍເນາະ ທ້າຍປີ ແລ້ວກະຕ້ອນຮັບຕົ້ນປີ ຕົ້ນປີກະຄືກອງປະຊຸມຂອງພັກປະຊາຊົນປະຕິວັດລາວເນາະ ເພາະລາວເຮົານຳພາໂດຍພັກປະຊາຊົນປະຕິວັດລາວໃນປັດຈຸບັນ ມີພັກດຽວ ຄືໄທເຫັນມີຫຼາຍພັກເນາະ ໄທນີ້ມີຫຼາຍພັກ ເຮົາເຫັນ ເພາະລະບອບການປົກຄອງຕ່າງດຽວເນາະ ດີຄົນລະແບບ ເຮົາເຂົ້າໃຈເປັນແບບນີ້. ອັນນີ້ເຮົາຢູ່ນີ້ເປັນຖະໜົນໄກສອນ ຖະໜົນສຸພານຸວົງ ເຂດບ້ານວັດໄຕນ້ອຍ ຖ້າຍາມເຊົ້າມື້ນີ້ປະມານນີ້ແຫຼະ ວັນທີ 4 ທຸກຄົນ. ແລ້ວເຮົາຍັງຊິໄປຂຶ້ນອັບເດດເປັນພາບມຸມສູງໃຫ້ທຸກທ່ານໄດ້ເບິ່ງເດີມື້ນີ້ ຢ່າລືມ ເຮົາຊິເອົາມາຕໍ່ໃສ່ນີ້ແຫຼະ ແຕ່ວ່ານີ້ຖ່າຍຕອນເຊົ້າ ແຕ່ວ່າຊິຂຶ້ນໄປເກັບພາບມຸມສູງ ຍັງບໍ່ແນ່ໃຈວ່າຈະຂຶ້ນຕອນເຊົ້າຫຼືຕອນແລງ ແຕ່ເຮົາກໍຈະເອົາມາໃສ່ນີ້ໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ບໍ່ຕອບໃຫ້ມັນຍາວຫັ້ນນະ ດຽວເຂົານີ້. ທາງໜ້າເຂົາເຈົ້າເຮັດຕຶກເຮັດອາຄານກໍແລ້ວຫຼາຍແລ້ວເດ້ ສູງທາງໜ້າເຮົາພຸ້ນ. ເຂດຊັງຈຽງຍາມເຊົ້າ ນີ້ບ່ອນເມື່ອກີ້ເຂົາເຈົ້າປະກາດຂາຍ ຕິດປ້າຍຂາຍ ແຕ່ຂາຍດິນຫັ້ນ ອີກບໍ່ດົນຈີນກໍເຫັນແລ້ວ ເຂົາກໍເອົາແລ້ວຫັ້ນ. ອັບເດດລ່າສຸດ 2026 ທຸກຄົນ ນະຄອນຫຼວງວຽງຈັນ. ໂອ້ ນີ້ເປີດໃໝ່ບໍ່ນີ້? ຢູ່ທາງໜ້າເຮົາ ເຂົາເຈົ້າກຳລັງເຮັດໃໝ່ເດ້ ທາງໜ້າເຮົາ ຕຶກໃຫຍ່ເດ້ ສອງເຄນ ຕັ້ງຄູ່ດຽວຂຶ້ນຫັ້ນ. ຮ້ານເສື້ອຜອກເສື້ອຜ້ານີ້ເປີດໝົດແລ້ວ. ທ່ານໃດຢາກໄດ້ເສື້ອຜອກເສື້ອຜ້ານີ້ມາ ເຂດນີ້ຂາຍສົ່ງຂາຍຍ່ອຍ ສິນຄ້າຂອງຄົນຈີນເນາະ. ມື້ນີ້ພາຂຶ້ນເບິ່ງພາບມຸມສູງ ອັບເດດລ່າສຸດໃນຕົ້ນປີ 2026 ທຸກຄົນ ຊິອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. 2026 ຍັງບໍ່ໄດ້ຖ່າຍພາບມຸມສູງເນາະ ເປັນຄລິບຍາວ ຄລິບສັ້ນຄືວ່າລົງຄລິບໜຶ່ງລະ. ນີ້ເຂົ້າມານີ້ເປັນເຂດຕະຫຼາດຊັງກ້ຽງ ອັນນີ້ໄຊນາທາວໃນວຽງຈັນ. ຄອງນ້ຳເຂົາເຈົ້ານີ້ແລ້ວຫຼາຍແລ້ວເດ້ ຄອງນ້ຳນີ້ກໍໄດ້ນະ. ນີ້ເຂົາເຈົ້າເຮັດເປັນອັນຮ້ານ ອັນນີ້ເປັນຕະຫຼາດກາງຄືນ ອັນນີ້ນະ ສາມາດມາເຊົ່າໄດ້ ເຂົາເຈົ້າເຮັດໃຫ້ເຊົ່ານີ້ ເຊົ່າຂາຍເຄື່ອງຂາຍຂອງ. ເປັນລັອກເປັນລັອກ. ໂອ້ ຮ້ານນີ້ຄົນຫຼາຍນະ ຮ້ານອາຫານຈີນຍາມເຊົ້າ ເປີດເຂົ້າປຽກ. ໂອ້ ແລ້ວຫຼາຍແລ້ວ ເຂົາເຈົ້າເຮັດເນາະ ເປັນລັອກເປັນລັອກ ເປັນຄືຕະຫຼາດສີຫອມຫັ້ນແຫຼະທຸກຄົນ ຢູ່ນີ້ນະ ເຂົາເຈົ້າເຮັດ ແຕ່ວ່າອັນນີ້ຈະເປັນຮ້ານເລີຍ ອັນນີ້ເປັນຮ້ານລຽນອອກມາເລີຍ ຕັ້ງແຕ່ບ່ອນເຮົາຖ່າຍເຂົ້າມາທຳອິດພຸ້ນ ຈົນມາຮອດແຖວນີ້ ເປັນຮ້ານເປັນຮ້ານມາ ສາມາດມາຂາຍເຄື່ອງຂາຍຂອງ ເປັນລັອກເປັນລັອກ ຂາຍຂອງຢູ່ຂອງກິນ ສ່ວນຫຼາຍຈະຊິເປັນຄົນຈີນເຊົ່າເລີຍ ເຮົາເບິ່ງນີ້. ນີ້ກຳລັງມີເຂດໜຶ່ງກຳລັງຈະຂຶ້ນບ່ອນນີ້ ນີ້ກຳລັງມີເຂດໜຶ່ງຢູ່ບ່ອນນີ້ ມີຮ້ານອາຫານ ແຕ່ຕອນນີ້ເປັນອັນນັ້ນລະ ຈະເປັນອັນນ່າ ຕຶກອາຄານຂຶ້ນສູງໆລະ. ອັນຫຼັກສີ ອັນເຫຼືອງໆ ແມ່ນເສົາເຄນ ເຂົາເຈົ້າກຳລັງຊິຕິດຕັ້ງ. ໄຊນາທາວຍາມເຊົ້າໃນປີ 2026 ທຸກຄົນ. ອັບເດດໃຫ້ທາງບັນດາທ່ານໄດ້ເບິ່ງໄດ້ຊົມໄປເລື້ອຍໆເນາະ ອັບເດດລ່າສຸດ. ບ້ານເຮືອນເຂົາເຈົ້າຢູ່ເຂດນີ້ກໍບາງຄົນກໍອອກຍ້າຍຂາຍໄປເຂດນອກ ແຖວນີ້ກໍນາຍທຶນຢູ່. ໄຊນາທາວ ບ້ານເຮົາຍາມເຊົ້າ ຂຶ້ນໄປເປັນພາບມຸມສູງໃຫ້ທຸກທ່ານໄດ້ເບິ່ງ ແຕ່ເບິ່ງ ບໍ່ແນ່ໃຈວ່າຈະຂຶ້ນຕອນເຊົ້າ ຫຼື ຕອນແລງ ນີ້ກໍກຳລັງເຮັດນີ້ກໍໄດ້. ລົດເຂົາເຈົ້າມາຈອດຕົງຫັ້ນຫຼາຍເລີຍ ແມ່ນຈີນເຂດຊັງກ້ຽງ. ກ້ອງມົວ. ແດດຈຶ່ງເປິງ ແດດແຈ້ງປາງ. ສະບາຍດີທຸກທ່ານ ສະບາຍດີທຸກຄົນເນາະ. ມື້ນີ້ຂຶ້ນມາເບິ່ງອັບເດດພາບມຸມສູງ. ໂອ້ ແດດເວີຍ ພາບມຸມສູງຕໍ່ຈາກຄລິບທີ່ເຮົາມາແຕ່ສະໜາມບິນມາທາງນັ້ນມື້ກີ້ນີ້ ມື້ເຊົ້ານີ້ເນາະ. ໂອ້ ຂຶ້ນເລື້ອຍໆ ຂຶ້ນໄປທາງເທິງອີກບັດນີ້ ຂຶ້ນໄປໃຫ້ມັນສູງກວ່າເກົ່າ. ບໍ່ໄດ້ຂຶ້ນມາອັບເດດດົນແລ້ວເນາະ ອັບເດດໃນຕົ້ນປີ 2026. ອອກໄປທາງນີ້ ຂຶ້ນຫຼາຍ ເຂດຊັງກ້ຽງ ເຂດເສດຖະກິດຄົນຈີນໃນວຽງຈັນ. ຂຶ້ນມາຫຼາຍກໍດີ ກຳລັງຂຶ້ນ ກຳລັງສ້າງຫຼາຍເລີຍແຫຼະທຸກຄົນ ບໍ່ແມ່ນນ້ອຍໆເດ້. ເຍາະໆ ແນວຂຶ້ນມາ. ໂອ້ ມີຄັນຮົ່ມຂາຍ ແດດຮ້ອນກໍ ຄັນຮົ່ມ. ມາເບິ່ງທຸກຄົນ ປຶບ ກາງຄັນຮົ່ມກ່ອນ ປຶບ ນັ້ນ ປາດທິໂທ ໂທ ທ້ອງຟ້າອາກາດນະຄອນຫຼວງວຽງຈັນເຮົາ. ນີ້ຄືເປັນພາບບັນຍາກາດ 2026 ທຸກຄົນ, ວຽງຈັນ 2026. ຢູ່ນີ້ສອງເຂນພຸ້ນເດ້ນີ້ນະ, ນີ້ສອງເຂນຂຶ້ນນີ້ນະ. ຢູ່ທາງດົງນາໂຊກມັນກໍຂຶ້ນອີກສອງຕຶກຫັ້ນເນາະ, ລຽນດຽວກັນ. ຂຶ້ນເລື້ອຍໆລະດີທຸກຄົນເນາະ. ບ້ານເຮົາກໍຊິໄດ້ມີຕຶກມີອາຄານສູງໆຫຼາຍໆ. ທາງນັ້ນເພິ່ນກໍລາມໄປຮອດພຸ້ນເລີຍ, ລາມໄປຮອດພຸ້ນ. ທາງເຂດປາກທາງ ທາງດົງນາທອງພຸ້ນ ລາມໄປຮອດພຸ້ນແລ້ວ. ໄປເລື້ອຍໆແຫຼະ ທາງຄິວລົດເມສາຍເໜືອພຸ້ນທາງນັ້ນ. ຂະຫຍາຍອອກຈາກເຂດຊັງຈຽງນີ້ໄປເລື້ອຍໆເລີຍ. ຕຶກອາຄານສູງຫຼາຍ. ດີທີ່ເພິ່ນມາເຮັດມາສ້າງຢູ່ບ້ານເຮົາຫຼາຍຂຶ້ນ. ຄົນລາວເຮົາກໍຈະໄດ້ມີວຽກເຮັດງານທຳເນາະ, ບໍ່ໄດ້ອອກໄປເຮັດວຽກເຮັດງານຢູ່ຕ່າງປະເທດຫຼາຍ. ແຕ່ຜູ້ໄປກໍມີເນາະ, ຜູ້ຢາກເຮັດຢູ່ນຳບ້ານເຮົາເມືອງເຮົາກໍມີ. ສ່ວນຫຼາຍນີ້ ຄັນຖ້າໄດ້ພາສາຈີນນີ້ ຍາມນີ້ຢູ່ບ້ານເຮົານີ້ ໂອ້ ສ່ຳຊິເຮັດທຸກຄົນວຽກນະ, ເພາະວ່າຄົນຈີນເຂົາເຈົ້າເຂົ້າມາລົງທຶນຫຼາຍນະ. ອີກຢ່າງຄ່າຕອບແທນ ຄ່າແຮງງານ ມັນຫຍັງກໍສູງ, ຄ່ອນຂ້າງວ່າສູງເລີຍແຫຼະ, ບໍ່ແມ່ນວ່າສູງຫຼາຍ. ດຽວເຮົາຊິໝູນອ້ອມປິ່ນໆ ເປັນທາງຫຼັງນີ້ ເບິ່ງວິວແບບນີ້ໃຫ້ທຸກຄົນໄດ້ເບິ່ງ 360 ອົງສາ ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ວຽງຈັນ 2026 ທຸກຄົນ. ເບື້ອງນີ້ນີ້ເຂົາເຈົ້າກຳລັງເຮັດຢູ່ທາງເບື້ອງຊັງຈຽງນີ້ຫຼາຍ. ມື້ເຊົ້ານີ້ເຮົາກໍຂີ່ລົດຜ່ານມາທາງນັ້ນໃຫ້ທຸກທ່ານໄດ້ເບິ່ງນະ. ນີ້ເຫັນບໍ່? ກຳລັງເຮັດຢູ່ ເຂນປິ່ນເລື່ອງໆລ່າງໆຢູ່ແຖວນັ້ນ ຫຼາຍເລີຍ ກຳລັງຂຶ້ນມາອັນນັ້ນນະ. ແຕ່ກ່ອນບໍ່ໄດ້ມີຫຼາຍແບບນີ້ເດ້ 2-3 ປີຫຼັງ. ຖ້າທ່ານໄດ້ຕິດຕາມເຮົາມາແຕ່ທຳອິດໜ້າຈະເຫັນເນາະ, ຄລິບຂອງເຮົາຖ່າຍຢູ່ແຖວນີ້ຫຼາຍໆ. ຕອນເຮົາເປີດຄລິບເຮັດຄລິບນະ ມັນບໍ່ໄດ້ມີຕຶກຫຼາຍແບບນີ້ເດ້. ຖ້າທ່ານໃດຍ້ອນລົງໄປເບິ່ງຄລິບເກົ່າໆເຮົາ ມັນຈະເຫັນແຫຼະ ເຂດນີ້ເປັນຈັ່ງໃດ, ການປ່ຽນແປງໄວທີ່ສຸດເລີຍ. ທາງນີ້ທາງເຂດໃນເມືອງທາງນີ້ນະ, ເຂດເມືອງຈັນທະບູລີ ເຂດເມືອງສີສັດຕະນາກໄປທາງນັ້ນ. ຕຶກອາຄານກໍຍັງບໍ່ຫຼາຍປານໃດດອກທາງນັ້ນ, ເພາະວ່າສ່ວນຫຼາຍກໍເປັນຕຶກເດີມໆເນາະ, ຕຶກສູງກໍຈະເປັນຕຶກເດີມໆຢູ່ຫັ້ນນະ, ຕຶກໃໝ່ນີ້ກຳລັງຂຶ້ນມາ. ແຕ່ຕອນນີ້ກຳລັງແຂ່ງດຽວສ້າງລະແມ່ນຢູ່ໃນເຂດເມືອງສີໂຄດຕະບອງນີ້, ເຂດຕະຫຼາດຊັງຈຽງ, ເຂດເສດຖະກິດຄົນຈີນທີ່ເອົາມາອາໄສຢູ່ນີ້ນະ ຈະຂຶ້ນຫຼາຍ, ຄ່ອນຂ້າງວ່າແຂ່ງດຽວສ້າງຂຶ້ນມາຫຼາຍເລີຍ. ຕົວນີ້ນີ້ກໍສອງຕຶກຢູ່ນີ້ກໍແມ່ນນີ້ ກຳລັງເຮັດກຳລັງສ້າງໃຫຍ່ໆເດ້ນີ້. ສອງຕຶກຄຽງດຽວ. ນັກລົງທຶນເພິ່ນເອົາເງິນມາລົງຢູ່ບ້ານເຮົາຫຼາຍເນາະ. ດີທີ່ສຸດເລີຍ ແມ່ນວ່າບໍ່ດີເດ້. ມາລົງທຶນຢູ່ບ້ານເຮົາຫຼາຍ, ຄົນລາວເຮົາກໍມີວຽກເຮັດງານທຳອີກ, ເປັນສີສັນ ເປັນເສດຖະກິດຂອງບ້ານເຮົາອີກ ທີ່ມັນຈະເລີນໄປ ເປັນໂສມໃໝ່ຂອງວຽງຈັນເນາະ. ນີ້ຄືຕົ້ນປີ 2026 ເດີທຸກຄົນ. ມາອັບເດດໃຫ້ທຸກທ່ານໄດ້ເບິ່ງ. ດຽວເຮົາຍ່າງມາທາງນີ້. ທາງນີ້ຈະເປັນເບື້ອງຖະໜົນອາຊຽນເຕ້ 2 ເຂດບ້ານນາຄຳ. ເຮົາຂຶ້ນມາມຸມສູງກໍຈະປະມານນີ້ແຫຼະ. ອັນນີ້ນີ້ບໍ່ຫຼາຍປານໃດລົດນະ ມື້ນີ້ເນາະ, ມື້ນີ້ເປັນວັນອາທິດເດ້. ລົດລາງພາຫະນະກະບໍ່ໄດ້ອອກໄປສັນຈອນຕາມທ້ອງຖະໜົນຫຼາຍດອກ, ຫຼາຍຄົນກໍນອນພັກຢູ່ຢ້າວຢູ່ເຮືອນອີ່ຫຍັງປະມານນີ້ນະ. ເຂດນີ້ເຂດບ້ານນາຄຳ, ຕໍ່ໄປກໍຂຸນຕາ, ຕໍ່ໄປກໍໜອງດົງເໜືອ, ສີຖານເໜືອ ແລ້ວກໍວັດຈັນ. ຂຶ້ນມາປະມານນີ້ລະຕຶກທຸກຄົນ. ຕຶກນີ້ໜ້າຈະສຸດສ່ຳນີ້ລະ ຕາມເຮົາເບິ່ງນີ້ ຫຼືວ່າຈະຂຶ້ນອີກ ລອງເບິ່ງເນາະ. ສູງປະມານນີ້ລະເດ້. ເຮົາບໍ່ໄດ້ມາອັບເດດດົນລະເນາະ. ຫຼາຍທຸກຄົນ. ນີ້ແຫຼະທຸກຄົນ ວຽງຈັນບ້ານເຮົາກຳລັງຂຶ້ນເລື້ອຍໆ ກຳລັງສ້າງຂຶ້ນມາຫຼາຍໆ. ເບື້ອງຊັງຈຽງຫັ້ນແຮ່ງຫຼາຍຂຶ້ນມາເລື້ອຍໆເລີຍ. ທາງນີ້ເບື້ອງຊັງຈຽງ ເຮົາປິ່ນມາທາງນີ້ ທາງນີ້ຈະເປັນເບື້ອງຊັງຈຽງ ຫຼາຍຂຶ້ນມາໃນ ຢູ່ໃນນີ້ກໍຫຼາຍ. ມີທັງຕະຫຼາດກາງຄືນເນາະ ທີ່ເຂົາເຈົ້າກຳລັງເຮັດບ່ອນຄອງນ້ຳ ມື້ນັ້ນເຮົາຖ່າຍມາເມື່ອກີ້ ຜ່ານມາຕອນເຊົ້າ. ໂຮງແຮມທາງຢູ່ເບື້ອງອັນນ່າ ແຄມຂອງພຸ້ນ ເຮົາແນມເຫັນໄປກໍປະມານນັ້ນລະນີ້ ແລ້ວຫຼາຍປະມານນັ້ນລະ ຕິດແກ້ວຕິດຫຍັງລະ ອີກບໍ່ດົນລະ ອີກບໍ່ດົນກໍຈະເຫັນເພິ່ນເປີດນຳໃຊ້. ອອກໄປນີ້ສຸດແຖວຕຶກສູງໆນີ້ ໄປທາງນັ້ນກໍຈະໄປເຂດແມ່ນ້ຳຂອງລະ ແລ້ວກໍຂ້າມໄປຕໍ່ທາງພາກເໜືອຂອງໄທ ເປັນພາກອີສານ ເປັນຂອນແກ່ນຫວາ ຈັງຫວັດຂອນແກ່ນຫວາ ຂອນແກ່ນ ສີຊຽງໃໝ່ ແມ່ນຫຍັງປະມານນີ້ແຫຼະ. ນີ້ແຫຼະທຸກຄົນ ເຮົາມາຂຶ້ນມາອັບເດດໃຫ້ທຸກທ່ານໄດ້ເບິ່ງໃນມື້ນີ້ເນາະ. ມື້ນີ້ເປັນວັນທີ 4 ເດີທຸກຄົນ ເດືອນ 1 2026 ເນາະ. ຂຶ້ນມາໃຫ້ທຸກທ່ານໄດ້ເບິ່ງໄດ້ຊົມ ເຮົາກໍຊິຂຶ້ນມາຖ່າຍໃຫ້ທຸກຄົນໄດ້ເບິ່ງເລື້ອຍໆຫັ້ນແຫຼະ. ຂອບໃຈທຸກທ່ານທີ່ຮັບຊົມຄລິບຂອງເຮົາ. ເຮົາກໍຊິມາອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆ. ເອົາ ປະມານນີ້ເນາະ. ຂອບໃຈຮັບຊົມຄລິບຂອງເຮົາທຸກຄົນ. ໄວ້ພົບກັນໃໝ່ຄລິບຖັດໄປ. ສະບາຍດີ. ຕອນນີ້ແດດຮ້ອນ ຕອນນີ້ປະມານ 2 ໂມງປາຍ. ຕອນນີ້ເຮົາຂຶ້ນມາຊັ້ນດາດຟ້ານີ້ ຖ່າຍໃຫ້ທຸກຄົນໄດ້ເບິ່ງ ປະມານນີ້ລະ.